ທັກທາຍສະບາຍດີ. ບັນຍາກາດຍາມທ່ຽງເນາະ. ແລ້ວກະທາງອັນນັ້ນລະ ເພາະປະຊາຊົນເນາະ ຜູ້ຫວັງດີ ເພິ່ນໄດ້ໄປບອກວ່າມີຄົນມາງັດຕູ້ເຮືອນຂອງລູກສາວ. ນີ້ໆໆ ຄືເຮືອນຫຼັງນີ້ເດີນະ. ເຮືອນຫຼັງນີ້ລະກໍເປັນເຮືອນດິນ ລະດິນລາດຊັ້ນດຽວ. ອັນນີ້ລະແມ່ນທາງຊອຍອອກໄປໃສ່ຮ້ານນາງບົວວັນເດີ. ບໍ່ແມ່ນຮ້ານນາງບົວວັນ ທາງຊອຍອອກໄປໃສ່ຮ້ານອາຫານກາເລັກຊີ ໂນນຫຼັກ 2. ແລ້ວມັນມີທາງເຂົ້າມານີ້ລະ ມີໂຮງຮຽນ ມີຫ້ອງການບ້ານ ບ້ານວຽງວິໄລ. ແລ້ວພໍ່ບ້ານທະເລາະກໍເລີຍໄດ້ເອົາການຈັດຕັ້ງເນາະ ກໍເປັນຕົ້ນນາຍບ້ານນັ້ນລະ ມາກວດກາເບິ່ງວ່າມັນມີຫຍັງເສຍຫາຍແດ່. ເຂົ້າໄປນອນໄດ້ສອງສາມຄືນແລ້ວ. ພໍ່ບ້ານທະເລາະກໍເຫັນຢູ່ ກາຍໄປນີ້ລະນະ. ນີ້ກາຍໄປນີ້ລະ ທ່ຽວໄປທ່ຽວມາຢູ່ ກໍເຫັນແຕ່ຄ່ຳມາລະໄຕ້ດອກໄຟເດ້ ດອກໄຟນະ. ໄຕ້ດອກໄຟຮຸ່ງຢູ່. ໂອ້ ວ່າລູກຫຼານມາບໍ່ ຄົນລະບໍ່ເຫັນ. ອັນລະ ຄອບຄົວເພິ່ນລະໄດ້ໄປທຳງານເນາະ ຫາຢູ່ຫາກິນ ຫາເງິນຫາຄຳນີ້ລະ ຢູ່ໂຮງງານຊີມັງ SCC ພຸ້ນ ມະຫາໄຊ. ຢູ່ມະຫາໄຊ ໄປໝົດຄອບໝົດຄົວ ໝົດລູກໝົດເຕົ້າແລ້ວ ລະປະເຮືອນຢູ່ນີ້ ອັດປະຕູໄວ້. ລະຕາມເຂົ້າ ຊິພາເພິ່ນເຂົ້າໄປກວດຢູ່ດ້ານໃນເນາະ. ຮະ ໄປເບິ່ງພ້ອມກັນເລີຍ. ອັນນີ້ແຫຼະ ຢາກສະເໜີຖາມເນາະ ຖາມບັນດາມືຊູເປີ ຫຼືວ່າ FC ເນາະ ທັງຫຼາຍ ຫຼືວ່າພີ່ໆ ນ້ອງໆ ເນາະ ພໍ່ແມ່. ລະມື້ນີ້ລະມັນມີເຫດເກີດຂຶ້ນເນາະ ຢູ່ບ້ານວຽງວິໄລນີ້ລະ ເກີດຂຶ້ນລະມັນເປັນແນວນີ້ ຊິບັນລະຍາຍປັນທ່ານຜູ້ຊົມຟັງ ແລ້ວກະຕ່າງຖາມເນາະ ແລ້ວກະສຶກສາ ໃຫ້ພໍ່ບ້ານພະເລາະເຮັດແນວໃດ. ເພາະວ່າເຮືອນລະເຮືອນຂອງລູກສາວເດີ ຖືວ່າຕັ້ງຢູ່ເຮືອນບ້ານວຽງວິໄລ ແລ້ວເປັນເຮືອນດິນ ເຮືອນດິນລີລານີ້ລະ ກໍບໍ່ໃຫຍ່ບໍ່ເຕເນາະ ພໍຢູ່ເນາະ. ແລ້ວຄອບຄົວລູກເຂີຍລູກສາວລະ ໄປຢູ່ໂຮງງານຊີມັງມະຫາໄຊ ໂຮງງານ SCC ພຸ້ນລະ ຫຼາຍໆປີແລ້ວ ກໍທ່ຽວໄປທ່ຽວມາຢູ່. ເຮືອນກໍໃສ່ປັກກະຕູ ອັດ ສັກກະແຈ. ລະມີຄົນ ກໍວ່າຄົນຮ້າຍຫັ້ນແຫຼະເນາະ ລະມາ ເຂົ້າມານອນຢູ່ນີ້ ເຂົ້າມານອນຢູ່ໃນເຮືອນເພິ່ນລະ. ທາງພໍ່ບ້ານພະເລາະຜູ້ເປັນພໍ່ນີ້ກະຂີ່ລົດກາຍທາງກະເຫັນແຫຼະ ເຫັນໄຕ້ດອກໄຟ ແຕ່ບໍ່ເຫັນຄົນ. ເຫັນໄຕ້ດອກໄຟ ບໍ່ເຫັນຄົນ ລະກະເລີຍຄິດວ່າ ໂອ້ ລູກຫຼານມາບໍ່ຫັ້ນນາ ຢ້ານວ່າລູກຫຼານກໍມີ ຫາກຢູ່ນຳພໍ່ແມ່ພຸ້ນໝົດບໍ່ດອກ ຢູ່ໂຮງງານຊີມັງພຸ້ນໝົດ. ບາດນີ້ໄດ້ຮູ້ມາພາຍຫຼັງລະ ມັນບໍ່ແມ່ນລູກຫຼານມານອນ ລະມັນມີຄົນຮ້າຍເຂົ້າມາງັດເຮືອນເຂົາແລ້ວ ລະກະມາຄົ້ນອັນນີ້ແຫຼະເນາະ ຄົ້ນຕູ້ໃສ່ເສື້ອຜ້າ ຕູ້ໃສ່ເຄື່ອງໃຊ້ຂອງສອຍນີ້ລະ ຖ້ວຍບ່ວງ ຫຼືວ່າບ່ອນຢູ່ບ່ອນນອນ ມັນກໍຊິນອນຢູ່ຕຽງນີ້ລະນະ ຕຽງນີ້ລະ ຕຽງນີ້ລະ ມັນລະ ມັນງັດ ນີ້ເດ້ນະ ນີ້ເດ້ ນີ້ ງັດລະ ງັດລະຄອບມັນອອກ. ອັນເດ ເສື້ອຜ້າລູກເຕົ້າກັບຜ້າຫົ່ມຜ້າປົກເຂົາກໍບໍ່ໄດ້ເອົາເມືອ ນີ້ ອັນນີ້ລະ ເອົາເມືອກໍເອົາເມືອຢູ່ພຸ້ນ ກະເອົາເມືອແຕ່ໂຕມັນຈຳເປັນ ໂຕມັນຈຳເປັນເນາະ. ສະນັ້ນລະ ກໍໄດ້ຮູ້ແລ້ວລະ ມີຄົນຢູ່ໃກ້ຄຽງນັ້ນນະເນາະ ປະຊາຊົນຜູ້ຫວັງດີໃກ້ຄຽງນັ້ນລະ ເພິ່ນລະໄປບອກເມື່ອເຊົ້ານີ້ນະ ໄປເບິ່ງ ມີຄົນເຂົ້າມານອນໃນນີ້ລະສອງຄືນແລ້ວໄດ໋ ວ່າເຮົາລະວ່າລູກອີຈ້ອຍ ລູກສາວຂອງພໍ່ບ້ານພະເລາະລະຊື່ຈ້ອຍເນາະ. ກໍເຮົາລະຍ່າງມາເບິ່ງ ມາເບິ່ງເຮົາກໍເອົາການຈັດຕັ້ງ ນາຍບ້ານສອງທ່ານເນາະ ນາຍບ້ານສອງທ່ານ ລະມາກວດກາເບິ່ງມັນຍັງເຫ່ຍມັນຍັງເສຍ ລະມາລະກໍມາເຫັນແຕ່ອັນນີ້ລະ ເຄື່ອງຂອງທີ່ວ່າມັນຄົ້ນຫາຊັບຫາສິນບໍ່ ຫາຫຍັງບໍ່ຈັກລະ ກະຈະກະຈາຍຢູ່ໃນນັ້ນນີ້ເດ້ ໃນຕຽງນອນເດີ ນີ້ເດີ ຜ້າແພ ມັນກໍເປັນແບບນີ້ລະ ມາຍຸມາຍະ ລະຄ່ຳມາມັນມານອນ ເຂົາວ່າສອງຄືນແລ້ວ ສອງຄືນສາມຄືນບໍ່ຈັກແລ້ວ ໃຜກໍບໍ່ໄດ້ບໍ່ຮູ້ ກໍວ່າມັນຫັ້ນມາ ລູກເຕົ້າມັນຫັ້ນມາ ຄັນມັນມີລູກເດ້ ລູກສາວກໍມີ ລູກຊາຍກໍມີ. ຜົນສຸດທ້າຍແລ້ວບໍ່ແມ່ນ ບໍ່ແມ່ນເດີ ລະແມ່ນຄົນຮ້າຍ ເຂົ້າມານອນເຊີຍຢູ່. ພັກລະດຽວນີ້ລະການທາງ ກະອັນນາຍບ້ານເພິ່ນນີ້ລະເນາະ ລົງມາກວດການີ້ລະ ຍັງບໍ່ທັນໄດ້ຮູ້ວ່າມັນຫຍັງແນ່ເສຍແນ່. ເງິນຄຳນີ້ອາດຈະບໍ່ມີດອກເນາະ ອາດຈະບໍ່ມີດອກ ຄັນມີເຂົາກໍເອົາໄປນຳເຂົາພຸ້ນລະ. ຄັນຊິເສຍກໍຢ້ານເສຍເປັນປະເພດເຄື່ອງໃຊ້ ອັນນີ້ລະ ໝໍ້ຕົ້ມນ້ຳຮ້ອນກິນກາເຟນີ້ລະ ຍັງຢູ່ ຖ້ວຍບ່ວງນີ້ກໍຍັງຢູ່ ຫາກຈະຄົບບໍ່ຄົບ. ອັນນີ້ລະ ລະດັບທ້າຍຫ້ອງໂຕນີ້ກໍມີແຕ່ ອັນໃດອັນວ່າ ອັນນີ້ນະເປັນຫ້ອງນອນ ຫ້ອງນອນເວລາລູກພໍ່ແມ່ມາລະນອນຢູ່ຫ້ອງນີ້. ອັນໃດເສື້ອຜ້ານະ ຜ້າຫົ່ມຜ້າປົກ ກໍຍັງຢູ່. ຕູ້ນີ້ມັນກະແບບນີ້ລະ ເຄື່ອງຂອງກະຕາມພໍ່ບ້ານພໍ່ເລາະຄິດວ່າ ຖ້າວ່າເຄື່ອງໂຕໃດມັນຈຳເປັນນະ ອາດຈະຊິບໍ່ເອົາໄວ້ເນາະ ຊິບໍ່ເອົາໄວ້ ຕ້ອງໄດ້ເອົາໄປນຳ. ຍັງເຫຼືອແຕ່ວ່າເຄື່ອງທີ່ວ່າມັນບໍ່ຈຳເປັນຫັ້ນລະ ຕາມເບິ່ງເນາະ. ຊິເຮັດຈັ່ງໃດເນາະ ຢາກຖາມທາງທ່ານຜູ້ຊົມທັງຫຼາຍເນາະ ຊິຄວນເຮັດແນວໃດ? ຊິເອົາເລື່ອງເອົາລາວ ຄັນເຮົາເພິ່ນບໍ່ຈັກ ມັນມີຫຍັງແນ່ເສຍຫາຍ. ຄັນວ່າເລື່ອງເອົາເລື່ອງເນາະ ກໍເປັນຕົ້ນງັດກະແຈ ເຮົາກໍໃຫ້ແປງ ອັນນັ້ນຫັກ ອັນນີ້ເພ ຫຼືວ່າເຄື່ອງຂອງ ອັນນັ້ນເສຍ ອັນນີ້ເສຍ ເຮົາກໍຍັງໄລ່ຄ່າເສຍຫາຍເນາະ. ອັນນີ້ເຮົາບໍ່ຈັກວ່າມັນມີຫຍັງແນ່ເສຍຫາຍນະ. ແຕ່ຄົນຮ້າຍລະເຮັດມາສະຫວ່າງໄດ້ ຄືເຈົ້າຂອງເຮືອນນີ້ໄດ໋. ເຂົາຕາມນອນລະ ຈັກມັນເມືອຍາມໃດລະ. ລະເຮັດຫຼາຍຄືນແລ້ວ ເຂົາວ່າສອງຄືນສາມຄືນ. ທາງພໍ່ບ້ານພໍ່ເລາະນີ້ກໍເຫັນ ຫາກບໍ່ໄດ້ເຫັນຄົນ ມັນຢູ່ໃນເດ້ຊະເນາະ ເຮືອນລະເຮືອນແຄມທາງ ທາງເຂົ້າບ້ານວຽງວິໄລນີ້ລະ ທາງຊອຍນີ້ລະ ປູເບຕົງ. ລະຫຼືວ່າຊິໄປຫາພໍ່ແມ່ຜູ້ປົກຄອງຫັ້ນບໍ ລະໃຫ້ເຂົາມາເບິ່ງນຳກັນເນາະ ລະກໍໃຫ້ເຂົາບອກລູກສອນເຕົ້າເຂົາຫັ້ນລະເນາະ ບໍ່ໃຫ້ມາງັດມາໄງ່ ມານອນ ມັນບໍ່ແມ່ນເຮືອນເຮົາ. ເອົາແນວນັ້ນບໍ່ທ່ານຜູ້ຊົມ? ຄັນຊິປັບໃໝໃສ່ໂທດກັນພັດ ຄົນຜູ້ມານອນນັ້ນລະຄົນບ້ານດຽວກັນເດີ ຫາກໄກດຽວຢູ່ລາວໆ ປະມານໝ່ອງ ປະມານ 100 ແມັດເນາະ ຫຼືວ່າ 80 ແມັດນີ້ລະ ໄກດຽວຈາກເຮືອນຫຼັງນີ້. ແຕ່ເປັນເພດຊາຍເດີ ເປັນເພດຊາຍ ອາຍຸຊິຢູ່ລາວໆ ປະມານ 20 ປາຍ 30 ນີ້ລະ. ເປັນເພດຊາຍ ຈັກມັນມານອນຫຍັງຢູ່ນີ້ຫັ້ນນະ. ຮະ ການອັນບັນລະຍາຍ ຫຼືວ່າເວົ້າໃຫ້ທ່ານຜູ້ຊົມຟັງເນາະ ໃຜມີຄວາມຄິດຄວາມເຫັນອັນໃດກໍຄອມເມັນມາບອກພໍ່ບ້ານພໍ່ເລາະແດ່ເດີ.